ໂອເຄ ບໍ່ດຽວດອກເຂົາເຮັດ. ໄປຊະເນາະ ດຽວເຮົານຳໜ້າເດີ ຕາມເຮົາອອກໄປນີ້ແຫຼະ. ເພິ່ນເລີຍນີ້ ອັນນັ້ນອີກ ໄປນຳເພິ່ນເລີຍ. ແກມັນກໍງິ້ວຫັ້ນກໍໄດ້. ເອົາເນາະ ໂຕເຮົາໂຈມໂຍກຍ້າຍໄມ້ເອົາກ່ອນເນາະ. ໂອເຄ ໂອເຄ ເອົາໄມ້ເອົາກ່ອນ. ໂດຍ ໂດຍ ເອົາລົງຂ້າງໆຫັ້ນກໍໄດ້ອ້າຍ. ເນາະ ແດດຮ້ອນເອົ້າອີ່ຫຼີນີ້ ບ່າຍ 2 ບ່າຍ 3 ແລ້ວກໍຍັງຮ້ອນເອົ້າຢູ່ນີ້ເນາະ. ຈັກໂມງແລ້ວນີ້? ປະມານບ່າຍໂມງເນາະ ບ່າຍ 2 ໂມງແລ້ວ. ເອົາເນາະ ພີ່ນ້ອງເອີຍ ກໍຖືວ່າຕາມວັນເວລານັດໝາຍພໍດີພໍງາມມື້ນີ້ພີ່ນ້ອງເນາະ. ກໍຈະຊົງ ອາດຈະບໍ່ເກມລອກມັ້ງມື້ນີ້ພີ່ນ້ອງເນາະ. ເພາະວ່າກະນີ້ແຫຼະພີ່ນ້ອງເນາະ ທີ່ບໍ່ຊຽງໄດ້ແຈ້ງໄປມື້ເຊົ້ານີ້ພີ່ນ້ອງເນາະ ເລື່ອງໃນການໂຍກຍ້າຍເສົາບລັອກແຮ່ດິນຊາຍລົງໄປທີ່ດິນແປງໃໝ່ທາງອ້າຍອາດເນາະ ຢູ່ກາງທົ່ງໄຮ່ທົ່ງນາພຸ້ນແຫຼະພີ່ນ້ອງເນາະ. ຈາກໄລຍະໃນການຂົນຍ້າຍນີ້ ບໍ່ຊຽງຕີໄປເລີຍປະມານ 6 ກິໂລ ເພາະວ່າມັນໂຄ້ງເດ້ພີ່ນ້ອງ ໂຄ້ງເຂົ້າໄປໃນບ້ານ ກໍຕີອອກໄປພຸ້ນແຫຼະ ທາງວັດ ເຂົ້າໄປພຸ້ນ ໄກເຕີບຢູ່ເນາະ. ເອົາ ຖືວ່ານີ້ແຫຼະພີ່ນ້ອງເນາະ ເປັນມື້ທີ່ເພິ່ນຕ້ອງໂຍກຍ້າຍເນາະ. ຖ້າບໍ່ແມ່ນມື້ນີ້ ມື້ໃດມື້ໜຶ່ງກໍຄືເກົ່າຫັ້ນແຫຼະພີ່ນ້ອງເອີຍ. ສະແດງວ່າມື້ນີ້ນີ້ເປັນມື້ຈົບມື້ງາມ ມື້ພ້ອມທີ່ຈະໄປຕ້ອນຮັບຢູ່ທີ່ດິນແປງໃໝ່ເນາະ ສຳລັບທາງບລັອກແຮ່ຊາຍ ທີ່ທາງພີ່ບົວດີເນາະ ແລ້ວກະລວມທັງປ້ານ້ອຍທີ່ມີສ່ວນຮ່ວມສົມທົບໃນຄັ້ງນີ້ນຳເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ ພີ່ນ້ອງເນາະ. ເອົາ ຈັ່ງໃດກະຝາກພໍ່ແມ່ພີ່ນ້ອງ ແລ້ວກະ FC ເນາະ ເຂົ້າມາຮັບມາຊົມ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ນຳກັນເນາະ ເບິດມື້ເບິດເວັນ ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ ຈົນຄ່ຳຈົນມືດພຸ້ນແຫຼະ ມື້ນີ້ບໍ່ແລ້ວບໍ່ທົ່ວ ບໍ່ຍອມບໍ່ເລີກບໍ່ລາເນາະ. ໄປເບິ່ງນຳກັນພີ່ນ້ອງເອີຍ ກຳລັງໂຍກຍ້າຍຢູ່ ເປັນຈັ່ງໃດເນາະ ດິນບລັອກແຮ່ຊາຍເຮົາ ຍັງປົກກະຕິຄືເກົ່າບໍ່? ບໍ່ແມ່ນແຕກພຸ້ນລະບໍ່ຈັກເນາະ. ເພາະວ່າຜ່ານໄປນີ້ໃນຮອບ 1 ເດືອນແລ້ວເດ້ພີ່ນ້ອງເອີຍເນາະ. ຈຸດນີ້ແຫຼະ ຕອນທີ່ເຮົາວ່າຊິຊື້ທີ່ດິນຢູ່ນີ້ແຫຼະ ແຕ່ວ່າກະມັນກະເກມເນາະ ມີການເຄື່ອນຍ້າຍ ມີການປ່ຽນແປງ ກໍເລີຍນີ້ແຫຼະພີ່ນ້ອງເອີຍເນາະ. ໂອ້ ເອົາ ສະບາຍດີພໍ່ເດີ ທາງທີມງານເນາະ. ປ້າ ເອົາ ເອົາ ດິນບລັອກເຮົາຍັງໂອເຄຢູ່ບໍ່ອ້າຍ? ໄດ້ຢູ່ດອກເນາະ. ໂດຍ ແຮ່ອັນຊາຍນີ້ຢາກເຈີນແລ້ວນີ້ເນາະ. ອໍ ຈວດໄດ້ລໍແລ້ວແຫຼະຄັນນະເນາະ. ພໍດີສອງທ່ຽວສອງຄັນເນາະ. ຄູ່ເລີຍ ຄູ່ເລີຍເນາະ ຄູ່ເລີຍ ແພັກຄູ່ເລີຍເນາະ. ໂອເຄເລີຍເນາະ. ລົດໜຶ່ງ ຫີນຊາຍກໍລົດໜຶ່ງ ອັນນັ້ນກໍລົດໜຶ່ງ. ໂອ້ ໂດຍ ໂດຍ ໂດຍເນາະ. ທາງຮ້ານອ້າຍເພິ່ນນີ້ມີຄົບເບິດເລີຍພີ່ນ້ອງເອີຍ. ຄັນວ່າມີຫຍັງເພີ່ມເຕີມຊິໄປເອົາທາງຮ້ານອ້າຍເພິ່ນແຫຼະ ວ່າເປັນທໍ່ເປັນຫຍັງຕ່າງໆ ມີຄົບເບິດຫັ້ນແຫຼະ ເປັນເສົາເນາະ. ພໍແລ້ວ ໂດຍ ເອົາເນາະ ຮຽບຮ້ອຍແລ້ວຄັນນະເນາະ. ແມ່ນໆໆໆ. ນ້ອງເວົ້າອັນນະ 12 ບໍ່ແມ່ນນະ 15 ເນາະ. 15 15 ບໍ່? 15 ໄດ໋ ແຕ່ບໍ່ເປັນຫຍັງ ບໍ່ວ່າກັນ. ໂດຍ ໂດຍ ຊ່ອຍກັນຫັ້ນແຫຼະເນາະ. ຍັງຊິອັດສີດເພີ່ມຢູ່ດອກເບິ່ງ. ໂດຍ ເອົາບຸນນຳກັນ ເພາະວ່າເຮົາກໍຊ່ອຍເພິ່ນຄືກັນ. ຄັນວ່າຂອງເຮົາເອງເຮົາບໍ່ຍາກດອກ. ຢ່າໄປເສຍເດ້ນີ້ໄດ໋. ແມ່ນຖືໄປນຳໄດ໋. ກັບມາລົດພົ້ວຊວນບໍ່ເຫັນ ຫຍຸ້ງອີກແລ້ວເນາະ. ຂ້ອຍເຊື່ອນະ ຄຸ້ມນີ້ ເອົາຂຶ້ນລົດໄວ້ຊະເນາະ. ຄັນວ່າຂອງໜັກໄຄຢູ່ໄດ໋ເນາະ. ມາບັດນີ້ຈັ່ງແມ່ນເສົາ. ໂດຍ ມັນອ່ອນໜ້ອຍໜຶ່ງ ຈັ່ງໃຫ້ອ້າຍນ້ອງ ຫົບ ຈັ່ງເອົາໂຕນີ້ຫົບຂຶ້ນເນາະ. ແມ່ນໆໆ. ໂອເຄ ໂອເຄ ບໍ່ດຽວດອກເຂົາເຮັດ. ໄປຊະເນາະ ດຽວເຮົານຳໜ້າເດີ ຕາມເຮົາອອກໄປນີ້ແຫຼະ. ເພິ່ນເລີຍນີ້ ອັນນັ້ນອີກ ໄປນຳເພິ່ນເລີຍ. ໂດຍ ໂດຍ ເອົາເນາະ ໂອເຄພີ່ນ້ອງ ຖືວ່າມາທັນ. ເຫັນບໍ່ຫະ? ວັນເວລາພໍດີເນາະ. ອ່ະ ໄປ ຂຶ້ນລົດກ່ອນກໍໄດ້. ມັນບໍ່ໄດ້ຊ່ວງແກລົດເນາະ ຈັກມັນຈະຄ່ອຍເດ້ ແຕ່ທັງປືດໂລດ ທັງປືດ ໄວພີ່ນ້ອງເອີຍ ຈົ່ມເລື່ອງລົດພີ່ນ້ອງເອີຍ. ທັງດຽວປືດໆ ບໍ່ແມ່ນວ່າອັນນີ້ດອກ ຂະໜາດບືນໂພນໜ້ອຍດຽວນີ້ກໍຄືວ່າຄ່ອຍຢູ່ຄືເດເນາະ. ມັນຊິຢຽບແຮງ ມັນຈະໄຫຼເລີຍ ມັນຊິໄຫຼເລີຍເດ້ ບໍ່ໄດ້ຊ່ວງມັນເນາະ. ໂອ້ຍ ເອົາ ດີໃຈເລີຍພີ່ນ້ອງເອີຍ ບໍ່ສຽງເນາະ ເພາະວ່າມັນເປັນເຄື່ອງຂອງທີ່ເຮົາມາວາງໄວ້ນານແລ້ວ ໃຊ້ເວລາຄິດນີ້ພາຍໃນ 1 ເດືອນນະ ບໍ່ສຽງຄິດນະ ເພາະວ່າຫາວິທີຢູ່. ມື້ນີ້ກໍເລີຍຕັດສິນໃຈຢ່າງ 100% ອາດຈະເປັນມື້ຂອງທາງເພິ່ນຫັ້ນແຫຼະເນາະ ເພິ່ນຊິເວົ້າກະ ເວລາທີ່ຈະໂຍກຍ້າຍໄປໝ່ອງໃໝ່ ອີ່ຫຍັງກໍແລ້ວແຕ່ຫັ້ນແຫຼະພີ່ນ້ອງເອີຍ ຖ້າວັນເວລາທີ່ຈະບໍ່ລ່ວງຫຼົ່ນ ມັນກໍເປັນໄປບໍ່ໄດ້ເນາະ. ອັນນີ້ກໍຄືກັນ ເຮົາໄດ້ຮູ້ສຳຜັດໄດ້ເລີຍວ່າ ຖ້າວັນເວລາບໍ່ແມ່ນມື້ແມ່ນຍາມ ຈັ່ງໃດກໍບໍ່ສຳເລັດ ອີ່ຫຍັງກໍຄືກັນ. ເອົາເນາະ ພຸ້ນລະພີ່ນ້ອງເອີຍ ຕາມຫຼັງກັນໄປ. ດຽວພົບເຈີກັນພຸ້ນລະພີ່ນ້ອງເນາະ ຖະໜົນຫົນທາງ ເບິ່ງນຳກັນຈົນຮອດ ຈົນໝ່ອງເອົາດິນບລັອກລົງພຸ້ນແຫຼະເນາະ. ມາຮອດແລ້ວພີ່ນ້ອງເອີຍ ຕັດພາບມາບັດນີ້ກະເນາະ. ໂອ້ຍ ແດດຮ້ອນ ເອົາ ເຈາະຢູ່ໃສເຮົາບາດນີ້? ມີແຕ່ຊິຈອດຕັນທາງເລີຍໂລດແຫຼະ. ຢ່າງດີເລີຍ ບໍ່ຕຽງຈັດການເນາະ. ແຕ່ວ່າບໍ່ເປັນຫຍັງພີ່ນ້ອງເອີຍເນາະ ເຮັດອັນນີ້ກໍຢູ່ໄປ ແຕ່ວ່າເສົາທີ່ບໍ່ຊຽງມາສ້າງອັນນີ້ກໍມີງົບກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໄປ ລົງໄປລຸ່ມພຸ້ນລະ ດຽວໄປ. ຮອດແລ້ວ ຮອດແລ້ວພີ່ນ້ອງເອີຍ ຮອດມື້ດີມື້ງາມແລ້ວນີ້ເນາະ ເລືອກວັນເວລາດີດໍເດ້ນີ້. ຖ້າແມ່ນມື້ດີມື້ງາມນີ້ກໍບໍ່ມາດີດໍເນາະ. ເພາະວ່າມື້ນີ້ນີ້ເປັນມື້ຜູກຄໍຕໍ່ແຂນ ແລ້ວກໍເປັນມື້ຂຶ້ນເຮືອນຂຶ້ນຊານ. ສະແດງວ່ານີ້ເຈົ້າທີ່ຢູ່ນີ້ນີ້ເພິ່ນເລືອກມື້ດີມື້ງາມພີ່ນ້ອງເອີຍ. ເອົາໄວ້ນີ້ກໍໄດ້ອ້າຍ ເສົາເນາະ ໂດຍ ເສົານີ້ຟາດໃສ່ນີ້ເລີຍ ບລັອກນີ້ລົງ ບລັອກນີ້ລົງນີ້ກໍໄດ້ ເອົາລົງນີ້ເລີຍກໍໄດ້ເຈົ້າ. ຈາກແດດແດ່ຈັກໜ່ອຍ. ຍັງຊິເອົາດິນມາໃສ່ໄດ້ຢູ່ ດິນບໍ່? ແມ່ນ ດິນຖົມນີ້ບໍ່? ແມ່ນ ເຮັດແນວໃດຊະນີ້? ລົງໃຫ້ນີ້ບໍ່? ຮະ? ດຽວອັນນັ້ນ ໂອ້ ລົງພຸ້ນບໍ່? ໂດຍ ອັນນັ້ນເຈົ້າ ດິນເພິ່ນຊິເອົາມາລົງນີ້ໃຊ່ບໍ່ອ້າຍ? ໂດຍ ເພິ່ນຊິມາຖົມໃຊ່ບໍ່? ຖົມ ເພິ່ນແຈ້ງມາມື້ໃດ? ບໍ່ຕຽງເພິ່ນສັ່ງ ແຈ້ງມື້ນີ້ບໍ່? ບໍ່ຕຽງເພິ່ນຫາຢູ່ ຊິຖົມມາເລີຍບໍ່? ອໍ ຕອນນີ້ຫະ ຊິຖົມມາເລີຍບໍ່? ໂດຍ ຊັ້ນ ຂ້ອຍຊິຂ້າມໄປລົງເລີຍແລ້ວກໍແລ້ວ ບໍ່ໄດ້ເດ້ ບໍ່ອ້າຍ ອັນນັ້ນມັນເປັນດິນເຂົາເຈົ້າ ມີແຕ່ວ່າເອົາລົງໂຕນີ້ກໍໄດ້. ເອົາລົງ ເອົາລົງເລີຍໄດ້ບໍ່? ແຖວນີ້ເຈົ້າບໍ່ໄດ້ເຮັດຫຍັງບໍ່ໃຫ້ເຂົານີ້? ຮະ? ອັນນີ້ດິນເຂົາເຈົ້າໄດ໋ ນີ້ ມີແຕ່ບ່ອນເຈົ້າກີດແລ້ວ ເຮັດນີ້ໄດ້ຊະ ເຮົາບໍ່ຮູ້ວ່າຈັກຍາມໃດຊິໄດ້ຝາກຫັ້ນນະ. ບໍ່ຍາວ ລົບກວນແດ່ ເອົາໄປໄວ້ລົງພຸ້ນກໍໄດ້. ພຸ້ນລະ ລົງໄປພຸ້ນກໍໄດ້ ມີແຕ່ວ່າອັນ ເອົາລົງໃຫ້ນີ້ດຽວເນາະ. ລົງຈະໄດ້ອ້າຍບອກ ເພາະວ່າດິນເພິ່ນຊິຖົມນີ້ກໍຈັ່ງໃດນີ້ເນາະ. ເອົາໄວ້ແຈຫັ້ນກໍໄດ້ເນາະ. ແຈ ແມ່ນໆ ລົງແຈໝ່ອງກົກງິ້ວຫັ້ນກໍໄດ້. ດຽວເຮົາໂຈມຍົກຍ້າຍໄມ້ເອົາກ່ອນເນາະ. ໂອເຄ ໂອເຄ ເອົາໄມ້ເອົາກ່ອນ. ໂດຍ ເອົາລົງຂ້າງໆຫັ້ນກໍໄດ້ອ້າຍ. ພີ່ນ້ອງເອີຍ ມັນແດດເນາະ ແດດແຮງ ແດດແຮງ. ໂດຍ ເອົາເນາະອ້າຍເນາະ ເອົາ ມາຮອດແລ້ວເນາະ ເພາະວ່າທີ່ດິນຢູ່ນີ້ນີ້ ເພິ່ນເລືອກມື້ດີມື້ງາມນີ້ໂດໃດ. ເອົາ ມັນເປັນມື້ດີມື້ງາມເດ້ມື້ນີ້ນະ ວ່າມື້ຜູກຄໍຕໍ່ແຂນ ແລ້ວກໍມື້ຂຶ້ນບ້ານຂຶ້ນຊານ. ໂດຍ ຕາມຫຼັກນີ້ມື້ໃດກໍໄດ້ ແຕ່ວ່າເພິ່ນບໍ່ມາ. ຖືກມື້ຖືກວັນພໍດີເລີຍເນາະ. ເອົາວັນດີມັນງາມຢູ່ແລ້ວໄດ໋ອ້າຍເອີຍ. ໂດຍ ໄປສັ່ງປັບນີ້ເພິ່ນກໍມາເລີຍນະ ຖືວ່າເປັນມື້ດີມື້ນີ້ນະ ເນາະ ໃຊ້ທາງອັນເອື້ອຍ ແລະ ສາວລາວໄປໃສນະ? ເຂົ້າໄປໃນບ້ານ ຈອດຕິດລົດ ອ້າວ ຕິດລົດຮົ່ວ ຄຸນມີຢູ່ໃສຕະກີ້? ຄຸນມີນະ ໃຊ່ ໂຕທີ່ວ່າລາວຍ້າຍມາຢູ່ໃໝ່ນະ ແລ້ວເຂົາກໍເລີຍມີ ຄົນ ເອົາ ອັນນີ້ທາງບໍ່ຕຽງມາແຈ້ງລະ ຊິຫາເອົາດິນມາປັບໜ້າດິນນີ້ເນາະ. ໂດຍ ອໍ ໂອເຄເດ້ ດຽວເຮົາເອົາລົງແຈຫັ້ນເນາະ. ໂດຍ ເອົາແຈຫັ້ນ ບັດນີ້ເສົາເດ້ ຊິເອົາລົງໃສບາດນີ້? ເອົາເສົາເຮົາວ່າຊິປັບຢູ່ ຊ້ອນກັນໄດ້ບໍ່? ເສົານີ້ທ້ອນກັນເນາະ ມັນຊິໄດ້ຢູ່ບໍ່ອ້າຍ? ແຕ່ຈະລົງໝ່ອງຫີນຫັ້ນ ຊິໄດ້ຢູ່ ໄດ້ ໄດ້ຢູ່ດອກເນາະ ຊ້ອນໄດ້ແຕ່ສອງ ໄດ້ແຕ່ສອງ ຊ້ອນໄດ້ແຕ່ສອງ ຍອງໄດ້ ເພາະວ່າເກົ້າເດ້ເນາະ ບໍ່ກິນຫຼາຍນະ ເກົ້າຕົ້ນນີ້ບໍ່ໄດ້ກິນຫຼາຍດອກ ເນາະ ບໍ່ກິນຫຼາຍ ບໍ່ກິນຫຼາຍ ເຮົາປັບແຖວໆນີ້ຊື່ເນາະ. ແມ່ນ ດຽວຈັ່ງ ຄັນວ່າມັນເດືອດຫຼາຍ ຈັ່ງບັດເຮົານັ້ນຈັ່ງຊາເອົາເນາະ. ແມ່ນໆໆ ໂອເຄ ເອົາເນາະ ພຸ້ນໃດ ຂອງຕະກຸນຢູ່ພຸ້ນ ຢູ່ລຸ່ມພຸ້ນ ຂອງຕະກຸນຢູ່ພຸ້ນ. ໂອ້ຍ ລືມເອົາອັນນັ້ນເນາະ ລືມເອົານາມບັດມາໃຫ້ເພິ່ນເບິ່ງເລີຍ ນາມບັດເລີຍ ຢູ່ໃນກະເປົານີ້ກໍເບິດນາມບັດ. ເອົາເນາະ ຖືວ່າຄຶກຄື້ນ ມີການເຄື່ອນຍ້າຍ ແລ້ວກໍມີການປຸກສ້າງ. ອັນນີ້ທາງທີມງານບໍ່ຕຽງພີ່ນ້ອງເອີຍ ເພິ່ນຊື້ໄມ້ມາ ແລ້ວກໍຊິປຸກເຮືອນໃຫ້ລາວຢູ່ນີ້. ພໍສ້າງໄດ້ປຸກໂຕນີ້ຂຶ້ນນະພີ່ນ້ອງ ຢູ່ໂຕນີ້ໄປກ່ອນເນາະ. ໂຕນີ້ນີ້ຈັກຍາມໃດເວລາມັນໃດແລ້ວ ອັນນີ້ບໍ່ໃຫ້ຄຳຕອບເນາະ ເພາະມັນກໍຂຶ້ນຢູ່ກັບງົບປະມານ. ແຕ່ວ່າມື້ນີ້ເຮົາໄດ້ຍົກຍ້າຍອອກມາທີ່ນີ້ກໍ ໂອ້ ດີໃຈເລີຍພີ່ນ້ອງເນາະ. ບລັອກນີ້ 800 ກ້ອນ ສີ່ຫ້າຄົນເນາະ. ເອົາ ນ້ຳເຢັນເນາະອ້າຍເນາະ. ນ້ຳເຢັນໃຫ້ເພິ່ນກິນກ່ອນ ແມ່ນໆ ພໍດີແລ້ວເນາະ ອາກາດມັນຮ້ອນເອົ້າ. ອາກາດຮ້ອນເອົ້າ ພີ່ນ້ອງເອີຍ. ເປັນນ້ຳເປັນໃນກ່ອນເນາະ. ໂອ້ ແດດດີລໍເດ້ພີ່ນ້ອງເອີຍເນາະ ຂະໜາດໃສ່ລອງເທົ້ານີ້ກໍຍັງຮ້ອນບຸດໆ. ໂອ້ ຊິຍໍແລ້ວບໍ່ນີ້ເນາະ. ບໍ່ຕຽງຍັງຊິເຂົ້າມາອີກຢູ່ບໍ່? ອັນນີ້ໃຊ້ໄມ້ຢ່າງດີເລີຍພີ່ນ້ອງເອີຍເນາະ. ນີ້ລະເນາະ. ໂອ້ຍເນາະ ຄັນວ່າດີໆປານນີ້ກໍໂຕນີ້ຊິບໍ່ສັ່ງແລ້ວຊະພີ່ນ້ອງເອີຍເນາະ. ເອົາເນາະ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ອາດຈະຄ່ຳມືດຢູ່ນີ້ແຫຼະມື້ນີ້ເນາະ. ອັນນີ້ກໍຕຽມຍໍ ຂຶ້ນໄປຍົກຍ້າຍຂຶ້ນໄປເລີຍ. ແດດຮ້ອນເອົ້າ. ແດດເນາະພໍ່ເນາະ. ອໍ ເຈົ້າມາແຕ່ບ້ານພຸ້ນບໍ່? ມາແຕ່ບ້ານພຸ້ນແຫຼະ. ຢາງລົດຮົ່ວ ຈອດ ຢາງລົດຮົ່ວ. ແມ່ນແຫຼະ ແລ້ວເພິ່ນວ່າເອົາໄປສົ່ງໃຫ້ແດ່ ກໍມາສົ່ງໃຫ້. ເອົານ້ຳກ້ອນນີ້ເດ້ມານີ້ເນາະ. ແມ່ນແຫຼະ ມານີ້ແຫຼະ ໃຫ້ຫຼາຍໆຄົນກິນ ມັນເຢັນແດ່. ໂດຍ ຮ້ອນແບບນີ້ຮະ. ຄັບ ໂດຍ ເອົາເນາະ. ແລ້ວກໍພີ່ນ້ອງມາແຕ່ບ້ານນີ້ກໍມັນ ອໍ ປວດລໍ້ເນາະ ແປັບດຽວ. ອໍ ຊິເອົາຫາດິນມາຖົມເນາະ ຖົມນີ້ກະປຸເຮືອນຢູ່ນີ້. ຄືຢູ່ພີ່ນ້ອງເອີຍເນາະ ໄດ້ຢູ່ ໄດ້ຢູ່. ເຮົາກໍໂຍກຍ້າຍເພື່ອນຕົວນີ້ມາເລີຍ. ໄດ້ ສະບາຍ ກິນນ້ຳ ກິນນ້ຳເນາະ. ນ້ຳກ້ອນ ເອົາລະ ດຽວໄວ້ຫັ້ນລະ ດຽວທາງນັ້ນ ດຽວເພິ່ນຍ່າງໄປກິນຫັ້ນກໍໄດ້ດອກ. ເອົາ ອັນນີ້ແປັບດຽວພີ່ນ້ອງເອີຍ. ມາບາດນີ້. ເຈົ້າ ເຈົ້າ ເຈົ້າ. ໂອ້ ສຽງດັງແທ້. ເອົາ ກິນນ້ຳກ່ອນເດີ ນ້ຳເຢັນກ່ອນ ນ້ຳເຢັນກ່ອນ. ເຮົາຕຽມໄວ້ໃຫ້ຢ່າງດີເລີຍເນາະ. ໄປທາງໃດກໍມີແຕ່ນ້ຳກໍເຢັນແຫຼະ. ມີແຕ່ນ້ຳແຕ່ໃນແຫຼະ ມັນຈັ່ງໄຫຼລຸໄຫຼລ່ວງເນາະ. ໂອ້ ກິນນ້ຳກໍມີແຮງແລ້ວບາດ. ຄັກເນາະນີ້ເນາະ ຫາໝາກມ່ວງມາກິນບາດນີ້ເນາະ. ແມ່ນໆໆໆ ສົ້ມໝາກມ່ວງ. ໂອ້ ສຸກເບິດ. ມ່ວງກໍມີ. ໃສ? ໂອ້ ໝາກມ່ວງສຸກນີ້ບໍ່ປານໃດອ້າຍ. ຄັນສົ້ມນີ້ຄືຢູ່ ເພາະວ່າຢ້ານວ່າເພິ່ນຢາກຫັ້ນນະ ຄັນວ່າມີໃນນີ້ຊີ້ເນາະ. ເນາະ ຕັນທາງເຂົາເຈົ້າແລ້ວບັດນີ້. ເອົາ ໜ້າຈະປະມານ ສອງ ສີ່ ຫົກລອບ ເຈັດລອບພຸ້ນແຫຼະອ້າຍ. ໂດຍ. ຄ່ຳພໍດີແຫຼະມື້ນີ້. ໂດຍ. ປະມານຫົກເຈັດລອບພຸ້ນແຫຼະ. ຂອບຄຸນເດີ ບໍ່ສຽງເດີ ທີ່ເປັນພາລະອີກແລ້ວ ຮັບພາລະອີກແລ້ວ ບໍ່ສຽງເອີຍ ເຈົ້າ. ບໍ່ເປັນຫຍັງ ທຸກສິ່ງທຸກຢ່າງ ຖ້າເຮົາເຕັມທີ່ກັບມັນ ດຽວມັນກະຈັ່ງຊີ້ແຫຼະເນາະ ມັນກະດີ. ຖ້າວ່າເຮົາເຮັດບໍ່ເຕັມທີ່ ເສຍທັງກຳລັງຊັບ ກຳລັງກາຍ ກຳລັງໃຈພ້ອມ ສະຫຼະເວລາພ້ອມມາໃຫ້ປຶກສາ. ຂອບຄຸນ ຂອບຄຸນຢ່າງໃຫຍ່ຫຼວງ ບໍ່ສຽງເອີຍ ໃຫ້ຈະເລີນກ້າວໜ້າໃນໜ້າທີ່ວຽກງານ ໃຫ້ມີຄົນໜ້າຖືຕາໄປທາງໃດກໍໄດ້. ໂດຍ. ຄົນຮັກຄົນແພງ ຂໍຄ້າຂາຍກໍໃຫ້ຮ່ຳລວຍ ປາສະຈາກໂລກໄພໄຂ້ເຈັບ ຂຶ້ນລົດລົງເຮືອໄປເໜືອລົງໃຕ້ ກໍຂໍໃຫ້ໄປຮອດປອດໄພເດີ ບໍ່ສຽງເດີ. ໂດຍ. ຄ້າຂາຍກໍໃຫ້ຮ່ຳລວຍ ຮ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີ ບໍ່ສຽງເດີ. ສາທຸ. ເອົາແຫຼະເນາະ ກໍດີໃຈເດ້ ສຳລັບທາງບໍ່ສຽງກໍເພາະວ່າລໍຫຼາຍວັນເວລາ ໜຶ່ງມານີ້ຢ້ານຟ້າຝົນນີ້ແຫຼະຕົກ. ໂດຍ. ຢ້ານຟ້າຝົນຕົກມານີ້ ໃນການເຄື່ອນຍ້າຍ. ໂດຍ. ຢ້ານການເຄື່ອນຍ້າຍນີ້ ຢ້ານເພິ່ນຍາກ ກັບຫາຄົນທີ່ຈະຍົກຍ້າຍມານີ້ກໍຢ້ານຍາກເນາະ. ໂດຍ. ອັນນີ້ກໍລາຄົງລາຄາກໍພໍດີພໍງາມຫັ້ນແຫຼະພີ່ນ້ອງເນາະ ເພາະວ່າມັນຫຼາຍຖ້ຽວເນາະ ກໍບໍ່ຕິເພິ່ນພີ່ນ້ອງເອີຍ. ກໍຊ່ອຍກັນຫຼາຍທິດຫຼາຍທາງເນາະ. ໂດຍ. ອັນນີ້ບໍ່ສຽງກໍຊ່ອຍອີກແຮງໜຶ່ງ ແລ້ວກໍທາງອ້າຍສົມຊາຍເນາະ ສົມໄຊບໍ່ ມື້ເຊົ້ານີ້ ທາງອ້າຍຜູ້ທີ່ເພິ່ນຮ່ວມສົມທົບນຳໂຕນີ້ໃນມື້ເຊົ້ານີ້. ສົມຈິດ. ບໍ່ແມ່ນສົມຈິດ ສົມໄຊນີ້ແຫຼະ ບໍ່ແມ່ນສົມຈິດ. ສົມຈິດນີ້ເຮົາເວົ້າຜິດຊື່ເພິ່ນ. ແດດແທ້ ຫຍັບເຂົ້າມາອີກກ່ອນນະ ຫຍັບເຂົ້າມາອີກ. ດິນບລັອກນີ້ແປັບດຽວເນາະ ບັດນີ້ເພິ່ນຊິໄປເອົາເສົາມາ ບັດນີ້ ເອົາເສົາມາລົງ ດຽວຈັ່ງເບິ່ງນຳກັນອີກພີ່ນ້ອງ ຈົນແລ້ວຈົນທົ່ວພຸ້ນແຫຼະ. ບໍ່ສຽງກໍໄດ້ໄປນຳເພິ່ນບໍ່? ເບິ່ງກ່ອນ ຄັນວ່າບໍ່ນັ້ນກໍເຮົາຊິຖ້າຢູ່ນີ້ແຫຼະ ວ່ານັ້ນກັນ ມັນອັນນີ້ເດ້ ນັ້ນກັນ. ອັນນີ້ແປັບດຽວເນາະ 800 ກ້ອນ ປາດ ລາວເວົ້າວ່າເຂົາເຈົ້ານີ້ບໍ່ຍາກ ຄັນວ່າໄດ້ເຮັດແລ້ວແປັບດຽວ. ມືອາຊີບເພິ່ນເນາະ. ມືອາຊີບດີດອ ຍອມຮັບຢູ່. ຄັກໆໆເນາະ. ໂອ້ ມິດຢູ່ບໍ່ ທາງເຮົາຄືແຄບແທ້ນີ້ເນາະ. ຊິບໍ່ສອຍກັນຊະບໍ່ລະ ຂູດຈືດໄດ໋ເນາະ. ຂູດເອົາ ເອົາບໍ່ທັນເລີຍເນາະ. ຂູດຈືດນີ້ແລ້ວເດ້ ຄັນໄດ້ຂູດເລີຍ. ເອົາເລີຍເດີອ້າຍເດີ ດຽວຈັ່ງມາເບິ່ງນຳກັນອີກ ທັງເສົາອີກເນາະ. ໂດຍໆ. ດຽວເຮົາເບິ່ງໂຕນັ້ນອີກກ່ອນເນາະ. ໂດຍ. ເອົາເນາະ ດີແລ້ວ ດີແລ້ວເນາະ. ເອົາ ດີລະ ທາງບໍ່ຕຽງມາກໍດຽວເບິ່ງນຳກັນອີກ ພີ່ນ້ອງເນາະ. ຮຽບຮ້ອຍ. ເພິ່ນຕາມມາ ເພິ່ນເອົາເສົາມາເລີຍບາດນີ້ເນາະ. ໄປພີ່ນ້ອງເອີຍເນາະ. ເນາະ ເອົາ ຮ້ອຍເນາະ. ຮ້ອນອີ່ຫຼີນີ້ ຮ້ອນອີ່ຫຼີອີ່ຫຼໍນີ້ເນາະ. ເດືອດຢູ່ ເດືອດເນາະ. ເນາະ ເດືອດ ເດືອດ ແປັບດຽວ. ໄມ້ນີ້ຈະຊື້ໄມ້ຊິ ສັ່ງເອົາບໍ່? ນີ້ບໍ່? ຊື້ຕັ້ງແຕ່ງານກາຊາດ ຢູ່ໃສເກາະ? ຈັບກ້ອງຄໍສັ່ນລັອກແລັກແລັກຢູ່ຫັ້ນນະ. ບໍ່ ຢ່າມັນ ບໍ່ ກໍໄດ້ຢູ່ ເພາະວ່າມັນ ໂທລະສັບມັນມີກັນສັ່ນຢູ່. ມັນຮ້ອນ ໃຊ້ໄມ້ກັນສັ່ນບໍ່ໄຫວ. ມັນໄມ້ກັນສັ່ນມັນຮ້ອນແລ້ວ ມັນຢ້ານມັນລະເບີດ. ແມ່ນ ມັນບໍ່ລະເບີດ ມັນຕັດອອກໄປເລີຍ. ແຕ່ວ່າມັນຕັດປຸບເລີຍເນາະ. ແມ່ນ ມັນເປືອງແບັດອີກ. ມັນບໍ່ໃຫ້ລະເບີດ ມັນຕັດອອກໄປເລີຍ. ລະບົບມັນນີ້ແຫຼະ. ມາເທື່ອເສົາບໍ່ບາດນີ້? ເຫຼືອແຕ່ເສົາ ແລ້ວກະແຮ່ຊາຍ ແຕ່ວ່າລອບນີ້ນີ້ເພິ່ນຊິເອົາເສົາມາກ່ອນ. ແລ້ວມື້ນີ້ນະ ຮ້ອຍເນາະ. ມາບແລ້ວມື້ນີ້ນະ. ແທ້ ບັດລາວຊິໄດ້ເນາະ. ບັດຊິໄດ້ເດ້. ແຕ່ວ່າໃນແລ້ວຂ້ອຍກໍແປກຢູ່ເດ້ ແທ້ຈິງນີ້ໃຫ້ລາວຫາຕັ້ງນານ ແຕ່ບໍ່ມີຄົນມາເຮັດ. ພໍຂ້ອຍໄປຖາມມາມື້ນີ້ ມີຄົນມາລົງມືທຳເລີຍ. ແຊວ ຖາມ ໂທມາຖາມນີ້ເປັນເທົ່າໃດຄົນໃດ໋. ບັດຊິໄດ້ບໍ່? ບັດຊິໄດ້ ແຕ່ກໍມື້ດຽວນີ້ອີກເດ້ ບໍ່ຍາວ ບໍ່ແມ່ນວ່າມີຫຼາຍມື້ໃດ໋. ມື້ຈົບມື້ງາມພ້ອມແຫຼະເນາະ. ເພິ່ນວ່າມັນເປັນມື້ຈົບມື້ງາມ ຂ້ອຍກໍເລີຍວ່າທີ່ດິນ ເຈົ້າຂອງທີ່ດິນຢູ່ນີ້ເພິ່ນຫາເລື່ອງງາມເອງ ເຈົ້າທີ່ເຈົ້າ ຕາມຂ້ອຍຄິດ. ໂດຍ ເຈົ້າທີ່ເຈົ້າທາງເພິ່ນຢາກໄດ້ມື້ນີ້. ເພາະທີ່ຜ່ານມານີ້ງຽບກິບເລີຍໃດ໋. ໄດ້ມື້ນີ້ເນາະ. ໄດ້ມື້ນີ້ແລ້ວກໍໂທມາຫຼາຍຄົນອີກ ຢາກຊ່ອຍໂຕນີ້ນະ. ມື້ນີ້ເດ້ເນາະ. ເໝາະເຈາະກັນໄດ້. ເອົ້າ ມື້ນີ້ເປັນມື້ຜູກຄໍຕໍ່ແຂນ ເປັນຜົວເມຍ ແລ້ວກໍຂຶ້ນເຮືອນຂຶ້ນຊານ. ມື້ນີ້ກໍມື້ງານແຕ່ງ ບ້ານເຮົາກໍມີງານແຕ່ງແລ້ວມື້ນີ້. ມື້ນີ້ແຫຼະ. ອັນນັ້ນຍັງວ່າ ເພິ່ນຍັງວ່າອັນນັ້ນນະ ເປັນມື້ດີມື້ງາມ ເພິ່ນເລືອກມື້ນີ້ວ່າ. ເອົາ ຈັ່ງໃດກໍຕາມແຕ່ເນາະ ເບິ່ງນຳກັນຈົນແລ້ວຈົນທົ່ວໄປແລ້ວພີ່ນ້ອງເອີຍ ບໍ່ມີຫຍັງແນ່ນອນ ແຕ່ວ່າກໍຂໍໃຫ້ຜ່ານພົ້ນໄປດ້ວຍດີ. ເອົາ ດຽວເຮົາ ນັ່ງຄຸຍນຳກັນອີກກັນຈັກໜ້ອຍເນາະ. ໂດຍ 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 ເອົາເນາະ ແບັດກ່ອນແປັບໜຶ່ງ. ໂດຍ ໂດຍ ດຽວຈັ່ງວ່າຈັ່ງຄຸຍນຳກັນເນາະ ດຽວມາຕໍ່ກັນເບິ່ງນຳກັນອີກເນາະ. ດຽວຄລິບນີ້ລາກ່ອນເລີຍພີ່ນ້ອງເດີ ອາກາດຮ້ອນເອົ້າເນາະ. ໂທລະສັບມັນກໍຈະຮ້ອນແລ້ວ ມັນຊິລະເບີດເລີຍພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ.